ມື້ນີ້ຊິມາເຮັດເມນູເອາະປາໃຫ້ເບິ່ງ ເອາະປາແຫ້ງ. ໜຶ່ງ ແຕ່ພີ່ນ້ອງຕ້ອງຄ້າງນ້ຳໃຫ້ມັນເດືອດ ໃຫ້ມັນຟົດກ່ອນ ແລ້ວເອົາເຄື່ອງຫອມໃສ່ທ້າຍເລີຍກໍໄດ້ ເປັນພວກຮາກຜັກຊົງຜັກຊີໃສ່ ເອົາຕະໄຄໃສ່ ເອົາໝາກເຜັດໃສ່ ເພິ່ນໃສ່ເປັນໜ່ວຍກໍໄດ້ ເພິ່ນເປັນຈິພາກໍໄດ້ ມັກຫຼາຍໃສ່ຫຼາຍ ໜ້ອຍໃສ່ໜ້ອຍ. ຄົວອິນເດຍ ຕາມດ້ວຍຜັກບົວຫົວ ຜັກບົວ ຜັກຊີໃສ່. ຕອນນີ້ນ້ຳກໍເລີ່ມເດືອດແລ້ວ ມະເຂືອເປື່ອຍເຮົາກໍໃສ່ປາລົງໄປເລີຍ. ຫຼັງຈາກວ່າຄົນເຮົາໃສ່ປາແດກປຸງເຄື່ອງລົງໄປເລີຍ ປາແດກຫອມໆ ແລ້ວກໍຕາມດ້ວຍຜັກລົງໄປເລີຍ ຍອດບວບ. ເມື່ອຜັກມັນສຸກແລ້ວກໍໃສ່ຜັກບົວຫອມຊີເຂົ້າໄປນີ້ ເປັນອັນວ່າເສັດສິ້ນ. ນີ້ ແລ້ວເຮົາໄປຕັກໄປເສີບ ເຂົ້ານຳກັນເດີ ເອົາເຂົ້າໃຫຍ່ໆ ແຈ່ວໃສ່ກ່ອນ ລອງເອາະປາດູ ມັນຄືອັນ ໄຂ່ເດ້ເນາະ ວິຕາມິນເດ້ ເຕັມເລີຍ ຄັກ ໃສ່ໝາກບວບອ່ອນນີ້ ຕຳເອົາໄປເລີຍ ສົດເອົາໄປເລີຍນຳ ຄັກ ມາເດີພີ່ນ້ອງ ມາເດີ.